າຊິມາສາທິດການແປງໝໍ້ຫຸງເຂົ້າເນາະ. ລູກຄ້າວ່າມັນເພ ມັນເພ ບໍ່ຮູ້ວ່າເພຫຍັງ. ເຮົາລອງສຽບມັນກ່ອນ ສຽບ ໄຟ ໄຟປຶບ ໄຟບໍ່ຮຸ່ງເນາະ ບໍ່ຮຸ່ງ ນີ້ກໍບໍ່ຮຸ່ງ ນີ້ກໍບໍ່ຮຸ່ງ. ເສຍໄຟບໍ່ເຂົ້າເນາະ ໄຟບໍ່ເຂົ້າ. ຖ້າໄຟບໍ່ເຂົ້າແລ້ວ ເຮົາຕ້ອງກວດກ່ອນ ເພື່ອປະຢັດເວລາເນາະ ໃນການສ້ອມແປງ. ຕ້ອງກວດສາຍກ່ອນ ວ່າມັນຂາດຫຼືບໍ່ຂາດ ເຮົາບໍ່ຮູ້ຈັກເນາະ. ກວດກ່ອນ ຖ້າມັນຂາດ ສະແດງວ່າປ່ຽນສາຍໄດ້ແລ້ວ ຖ້າບໍ່ຂາດຕ້ອງມ້າງເນາະ. ເຮົາທົດສອບສາຍກ່ອນ. ສາຍມັນນີ້ເຮົາຊິມີ ມັນຊິມີອີຫຍັງ ມັນຊິມີສາຍລາຍເນາະ ສາຍນິວຕັນເນາະ ນີ້ມັນສາຍກຣາວເນາະ ນີ້ເນາະ. ຕົວນີ້ກໍເປັນລາຍ ນິວຕັນ ນີ້ກຣາວເນາະ. ເຮົາທົດສອບ ເຮົາເອົາຂົ້ວໜຶ່ງຈ້ຳ ນີ້ເນາະ ບໍ່ຂຶ້ນ ໄດ້ບໍ່? ຂຶ້ນ ຂຶ້ນ ຂຶ້ນເນາະ. ສະຫຼັບຂົ້ວບໍ່? ບໍ່ໄດ້ ມັນມົວ ຕົວນີ້ ຕົວນີ້ ກາງ ໄປສຽບ ໄດ້ຢູ່ ຕົວນີ້ເດ້ ຕົວນີ້ເບິ່ງ ໄດ້ເນາະ ຕົວນີ້ກໍໄດ້ ຖືວ່າສາຍຍັງດີ ໃຊ້ໄດ້ ສາຍຍັງດີເນາະ. ກ່ອນເຮົາຊິ ອັນນ່າ ໃຊ້ໂອມມິເຕີເນາະ ເຮົາຕ້ອງປັບອີກກ່ອນ ປັບມັນຖືກ ໃສ່ກີລາ ໃສ່ຈັກ 1K ເນາະ 1K ໂອມເນາະ. ແລ້ວເຮົາເອົາສອງຂໍ້ນີ້ແຕະເຂົ້າກັນແບບນີ້ ແບບນີ້ ເອົາແຕະເຂົ້າກັນ ແລ້ວປັບນີ້ໃຫ້ມັນຕົງເລກສູນເນາະ ເລກສູນ. ຖ້າບໍ່ຕົງເຮົາຕ້ອງປັບເນາະ ວາງໄວ້ນີ້ ໂອເຄເນາະ. ເຮົາວັດນີ້ແລ້ວ ແສດງວ່າມັນຍັງດີເນາະ ສາຍມັນຍັງດີ. ສະນັ້ນນີ້ ບັນຫາຄືຢູ່ທີ່ໝໍ້ເນາະ ຢູ່ທີ່ໝໍ້. ຖ້າຢູ່ທີ່ໝໍ້ແລ້ວ ເຮົາເຮັດແນວໃດ? ເຮົາມາໄຂມັນກ່ອນ ເພາະວ່າເຄື່ອງໃຊ້ໄຟຟ້າແຕ່ລະລຸ້ນເນາະ ຕູ້ໝໍ້ຫຸງເຂົ້າແຕ່ລະລຸ້ນເນາະ ມັນບໍ່ຄືກັນ. ສະນັ້ນເຮົາ ຜູ້ ອັນນ່າ ສ້ອມແປງກໍຕ້ອງສັງເກດເບິ່ງວ່າ ຄວນແກະບານໃດກ່ອນເນາະ ແກະບານໃດກ່ອນ. ສະນັ້ນແຕ່ລະເຄື່ອງບໍ່ຄືກັນເນາະ ເລື່ອງ ອັນນ່າ ລະບົບເມຄານິກມັນບໍ່ຄືກັນ ແຕ່ວົງຈອນຂ້າງໃນ ໂດຍລວມມັນຄ້າຍໆກັນເນາະ ຄ້າຍໆກັນ. ເຮົາມາຂັນ ຫັນນັອດນີ້ອອກກ່ອນ ຫັນນັອດນີ້ກ່ອນ. ຢູ່ໃນນີ້ມັນ ອັນນີ້ບໍ່ຮູ້ວ່າມັນນັອດອອກຫຼືບໍ່ ຄືມີນັອດດຽວ. ໃສ່ນີ້ກ່ອນ ຢູ່ນີ້ ເຫັນບໍ່? ເຫັນແລ້ວ ອາຈານໃສ່ກັບຫົວ. ອຸປະກອນຂ້າງໃນມີຫຍັງແດ່? ເຮົາເບິ່ງນີ້ເນາະ. ໄຂອອກກ່ອນ ເພື່ອງ່າຍໃນການ ປ່ຽນບ່ອນມັນອອກໄດ້ ມັນໄໝ້ບ່ອນນັ້ນ ຢູ່ເຮືອນມັນກໍເປັນ. ນີ້ ມີສາຍທີ່ຂາດບໍ່? ບໍ່ແມ່ນເນາະ ນີ້ເນາະ ນີ້ສາຍ ສາຍນີ້ຈັບໃສ່ຖັງເນາະ ນີ້ເນາະ ຄືສາຍເນີດຊື່ໆ. ເປີດອອກມາແລ້ວ ບາດນີ້ເຮົາເອົາຫຍັງ? ເຮົາເອົາໂອມມິເຕີຄືເກົ່າເນາະ ໂອມມິເຕີຄືເກົ່າ ຕັ້ງໂອມມິເຕີເນາະ ເອົາວັດແທກ ເຮົາວັດພີ້ກ່ອນ ວັດຕົວຮີດເຕີມັນກ່ອນ ໃສ່ກ່ອນ ໃສ່ຍັງດີ ໃສ່ຄວາມຮ້ອນຍັງດີເນາະ. ໂດຍ ແລ້ວໄຟເຂົ້າມາໃສ່ນີ້ ມານີ້ເນາະ ມານີ້ ໂດຍ ແລ້ວເຂົ້າມາ ເຫັນບໍ່? ໂອ້ ເຮົາວັດນີ້ເນາະ ວັດນີ້ ບັງເອີນທີ່ເຫັນມັນດຳໆເນາະ ດຳໆ. ເອົາ ຂຶ້ນບໍ່? ຂຶ້ນ ແມ່ນ ຂຶ້ນ ມັນຂຶ້ນຢູ່ ເດີ. ນັອດ ຂຶ້ນເນາະ ຂຶ້ນເນາະ. ວັນນີ້ເຮົານຳມາ ບັດນີ້ນຳມາ ຮີດເຕີຍັງດີ ນຳມາ. ຕົວນີ້ຊິເປັນ ວັດນີ້ ໄດ້ເນາະ ໄດ້ ດຽວມາວັດ ໄຟມັນເຂົ້າມານີ້ເນາະ ໄຟມັນເຂົ້າມານີ້ ເຂົ້າມານີ້ ຜ່ານນີ້ ເຂົ້າມານີ້ ມາຫາບ່ອນສະແດງຜົນເນາະ ສະແດງຜົນໂຕ ຄືສາຍພວກນີ້ມາເຂົ້າໄປໃຫ້ບ່ອນສະແດງຜົນ ບ່ອນດອກໄຟເນາະ ດອກໄຟອັນນ່າ ແລ້ວໂຕນີ້ຊິເປັນສະວິດໜ້າສຳຜັດນີ້ເນາະ ເວລາເຮົາກົດ ກົດປຸ່ມນີ້ເນາະ ກົດນີ້ເນາະ ໄປເຮັດເບິ່ງ ເບິ່ງຈິງມັນ ໜ້າໂຕນີ້ສຳຜັດກັນ ສຳຜັດກັນ ໃຫ້ໄຟເຂົ້າ ເມື່ອມັນຮ້ອນ ເມື່ອມັນຮ້ອນເຮັດໃຫ້ສະປຣິງມັນອ່ອນ ຈະອ່ອນ ສະປຣິງໂຕຢູ່ທາງໃນເນາະ ສະປຣິງມັນອ່ອນ ມັນເຮັດໃຫ້ດີດຂຶ້ນມາເນາະ. ສາຍໂຕນີ້ເປັນສາຍຈັບໃສ່ຖັງເນາະ ຖັງທີ່ວ່າກໍລະນີອັນນ່າ ເກີດໄຟລັດວົງຈອນເນາະ ມັນລັດໃສ່ຖັງນີ້ ມັນກໍຕິດກັບນີ້ເນາະ ຖ້າມັນເອົາໄຟໂຕນີ້ເນາະ ໄຟໂຕນີ້ມາເຂົ້າໃສ່ສາຍດິນນີ້ເນາະ ສາຍດິນ ຕໍ່ເຂົ້ານີ້ ມັນຈະລົງກາວເລີຍ ມັນຈະ ເວລາເຮົາໄປຈັບໝໍ້ ມັນຈະບໍ່ຊັອດເຮົາ ສາຍໂຕນີ້. ເຮົາຍັງບໍ່ຮູ້ວ່າມັນເປັນຍ້ອນຫຍັງເນາະ ໄລ່ຂຶ້ນໃໝ່ເນາະ ໄລ່ຂຶ້ນໃໝ່. ເບິ່ງ ໂຕນີ້ເຂົາເອີ້ນວ່າ ໂອ້ໂຫ ນີ້ແຫຼະ ເດີນນອນນີ້ ມີຕັດ ມັນມີໝໍ້ ໂຕນີ້ມັນທຳໜ້າທີ່ເປັນຄືກັນກັບຟິວເນາະ ຄືກັນກັບຟິວ ຄືກັນກັບຟິວ. ນີ້ບອກວ່າ 10 ແອມ ແລ້ວບໍ່ໃຫ້ເກີນເທົ່າໃດ? 155 ອົງສາ C ເນາະ 220 ໂວນເນາະ. ຖ້າໂຕນີ້ ຖ້າໄຟເກີນເນາະ ໂຕນີ້ເຮັດ ທຳໜ້າທີ່ຕັດຂາດເລີຍ. ຖ້າມັນຂາດ ສະແດງວ່າໄຟຈະບໍ່ເຂົ້າເນາະ. ແຕ່ເຮົາສອບວ່າໂຕນີ້ມັນຕາຍແທ້ບໍ່ເນາະ ວັດໄປ. ບໍ່ຂຶ້ນເນາະ ບໍ່ຂຶ້ນ. ເຮົາລອງກົດອອກບໍ່? ໜ້າຈະເປັນບ່ອນນີ້ ແຫຼະ ບ່ອນນີ້ແຫຼະ. ຂາດແລ້ວເນາະ ໄໝ້ ອັນນີ້ໄໝ້ແລ້ວ. ອັນນີ້ມັນຂຶ້ນແລ້ວມື ຂຶ້ນແລ້ວມື ໄໝ້ແລ້ວເນາະ ມັນຊັອດແລ້ວ ໄໝ້ແລ້ວ. ມີແຕ່ເຮົາປ່ຽນໂຕນີ້ ຖ້າບໍ່ປ່ຽນ ຕໍ່ລັດລົດ ຕໍ່ລັດລົດ. ແຕ່ວ່າຖ້າວ່າກໍລະນີໄຟເກີນ ມັນຊິບໍ່ຂາດໃຫ້ເຮົາ ມັນຊິໃຫ້ໄສ້ນີ້ຂາດເນາະ ໄສ້ນີ້ຂາດ ໄສ້ຄວາມຮ້ອນນີ້ຂາດ ຄືອໍໂຕ້ລີດ. ອັນມຶງກໍເອົາໝາກນີ້ອອກ ໂອ້ ອັນນີ້ອອກແລ້ວມັນຕໍ່ຕົງ ແມ່ ແລ້ວກໍໃສ່ໄດ້ເລີຍ. ມັນມີບໍ່ອັນນີ້? ເອົາ ເຮົາລອງຕໍ່ຕົງເນາະ ສາຍ ອີກສາຍໜຶ່ງເດ້ ສາຍອອກເມື່ອກີ້ນີ້ ບໍ່ທັນເນາະ ຕ້ອງຫາສາຍມາຕໍ່ ຕໍ່ຕົງເລີຍອາຈານ ຕໍ່ຕົງ ໝູ່ຈັບໜ້ອຍດຽວ ຂ້າງນອກ ຄັນໄຟເກີນຊັອດນະ ຊັອດ ໄຟເກີນແຕ່ໄສ້ນີ້ຂາດເນາະ ແຕ່ປົກກະຕິມັນ ຫາສາຍມາກ່ອນ ສາຍເນາະ ເປັນສາຍ ເປັນສາຍຕໍ່ຕົງ ແປງໝໍ້ຫຸງເຂົ້ານຳມື້ນີ້ເນາະ ສຳເລັດ. ເອົາ ກະອັນວັດແທກ ທຣານຊິສເຕີ ບໍ່ຮູ້ເຮົາໄປມັນຄັກ ມັດໃສ່ເລີຍບໍ່ອາຈານ? ຂຽນໃສ່ເລີຍ ມັດ ບໍ່ໄດ້ໃສ່ ຕີກໍຕີພໍດີມ່ວນ ຄືບໍ່ໄດ້ຂາດນະ ເອົາໄປແບບຈິ້ມອີ່ຫຍັງນ້ອຍໆ ອັນນີ້ ຕໍ່ໃສ່ກັບຕົວໃດອາຈານ? ໃສ່ລະ ເນາະ ຕົວນີ້ ສຳຄັນຕົວນີ້ເນາະ ເພາະວ່າຖ້າໄປແຕະຊິຖັງ ເຮັດໃຫ້ມັນຊອດເນາະ ພະຍາຍາມບໍ່ໃຫ້ມັນຕິດຖັງເນາະ. ອັນນີ້ດີແຕ່ມັນເປັນພລາສຕິກເນາະ. ຕົວນີ້ນີ້ ລືມກົດໃສ່ແລ້ວ. ໂອເຄເນາະ ອັນນີ້ເຮົາເອົາກອບໃຫ້ເຂົາເລີຍ. ກັບພຸ້ນ ອັນນີ້ມັນຄືມັນ ພາກທິດສະດີຂອງນ້ອງ ສຳຄັນຂອງເຄື່ອງແລກ ຕອນນີ້ໃຊ້ງານບໍ່ໄດ້ແລ້ວ ຖິ້ມ ໃຊ້ງານບໍ່ໄດ້ແລ້ວ ຖິ້ມເນາະ ຮຽບຮ້ອຍ ຈັບເລີຍ ຈັບເລີຍ ບໍ່ຟ້າວຈັບກ່ອນກໍໄດ້ ບໍ່ຟ້າວຈັບນອດກໍໄດ້ເນາະ ເຮົາລອງ ເອົາກົ້ນມາເລີຍ ເອົາໃສ່ ໃສ່ ກົ້ນ ສຽບ ເອົາກ່ອນ ເອົາ ທົດສອບສາຍຄືນເນາະ. ນີ້ເຫັນບໍ່ ສັງເກດວ່າເຂັມນີ້ຂຶ້ນແລ້ວເນາະ. ໂດຍ ລອງເບິ່ງບາດນີ້ ສຽບລົງມາ ເອົາໝໍ້ມາ ເອົາໝໍ້ໃສ່ນ້ຳເອົາໄວ້ ເອົາຕົວນີ້ ຊະ ໄປຊື້ມີດມານຳຊະ ໜ້ອຍດຽວກໍໄດ້ນະ. ສຽບບໍ່ບາດນີ້ ເຮົາສັງເກດວ່າໄຟຫຍັງ ຫຸ່ງແລ້ວເນາະ. ໂດຍ ຫຸ່ງແລ້ວ ເປັນ ມັນຢູ່ວອມເນາະ ກົດນີ້ປຶບ ລົງ ອັນນີ້ສະແດງວ່າມັນຕ້ອງມີອັນໃດໜຶ່ງ ອາດຈະເປັນນ້ຳຫຼອດນີ້ຂາດເນາະ ຫຼອດນີ້ຂາດ ແບ່ງອີກ ລອງສັງເກດເບິ່ງວ່າມັນຊິກົດໃຫ້ເຮົາບໍ່? ໄປໄລຍະໜຶ່ງເນາະ ເຫັນວ່າໝໍ້ຂອງເຮົານີ້ຮ້ອນ ພ້ອມໃຊ້ງານເນາະ ນີ້ເນາະ. ຄືກໍລະນີນີ້ເຮົາຕັດຟິວນີ້ອອກ ເຮົາຕໍ່ນີ້ເຫຼັກເນາະ ຄືຟິວນີ້ຂາດເນາະ ຂາດ ປ່ຽນຕົວໃໝ່ ຫຼືວ່າບໍ່ປ່ຽນຕົວໃໝ່ກໍຕ້ອງໄດ້ລະວັງເອົາ ກໍລະນີສຸກເສີນບໍ່ໃສ່ກໍໄດ້ ດີແທ້ຕ້ອງມັນໃສ່ ຊື້ມາໃສ່ ຊື້ມາໃສ່ ອັນນີ້ເຮັດໃຫ້ຮູ້ເນາະວ່າເຄື່ອງເຮົາຈຸດເສຍຢູ່ບ່ອນນີ້ເນາະ ບ່ອນນີ້ ອັນນີ້ບັງເອີນວ່າມັນ